ກັບທີ່ວ່າກັບແຮງງານຂະເໝນທີ່ວ່າຖິ້ມການຖິ້ມງານ ແລະ ບໍ່ຢາກເຮັດງານ ຢາກເຮັດການຢູ່ໃນປະເທດໄທ ສາບແຊ່ງປະເທດໄທ ແລະ ຄົນລາວຄິດເຫັນຈັ່ງໃດ ຄືແຮງງານຄືເຮົານີ້? ດີໃຈແຮງ. ເຂົາວ່າເຮົານີ້ໄດ້ເປັນແຄ່ຂີ້ຂ້າ ໂອ້ຍ ເປັນທາດຮັບໃຊ້ຂອງຄົນໄທ ປະມານນີ້. ບໍ່ໄດ້ເປັນຂີ້ຂ້າເດ້ ເຮົາມາເຮັດງານກໍໄດ້ເງິນ. ນີ້ເນາະ ຟັງຈາກປາກ ສິ້ນເດືອນມາກໍໄດ້ເງິນ ເພິ່ນຊິເປັນຂີ້ຂ້າໄດ້ຈັ່ງໃດ? ເຮົາເຮັດງານແລກເງິນ ເຮົານະໃຊ້ເຫື່ອແລກເງິນ ແຕ່ເພິ່ນນະໃຊ້ເງິນແລກເຮົາ ມັນແບບວ່າຄ້າຍໆ. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພໍ້ກັບບ່າວສົມໝາຍເນາະ ບ່າວສົມໝາຍໄດ້ເດີນທາງກັບບ້ານເນາະພີ່ນ້ອງເນາະ. ມື້ນີ້ກໍຊິໄດ້ພູດແຫຼະພີ່ນ້ອງ ແຕ່ວ່າບ່າວສົມໝາຍບໍ່ໄດ້ໄປນັ່ງຢູ່ໝໍຊິດເນາະພີ່ນ້ອງເນາະ ຂົນສົ່ງໝໍຊິດ ແຕ່ຕອນນີ້ບ່າວສົມໝາຍຢູ່ທີ່ສະຫະພັນທົວເນາະພີ່ນ້ອງເນາະ. ຄົນກໍບໍ່ຫຼາຍປານໃດເນາະພີ່ນ້ອງ ບໍ່ແອອັດຄືຢູ່ໝໍຊິດເນາະພີ່ນ້ອງເນາະ ເພາະວ່າເຮົາເລືອກທາງທີ່ຈະເດີນ ເພາະວ່າເພື່ອຄົນນ້ອຍເນາະພີ່ນ້ອງເນາະ ເພື່ອຄົນນ້ອຍເມືອນຳເນາະ. ສະບາຍດີ. ສະບາຍດີ. ມື້ນີ້ເປັນຈັ່ງໃດກັບການເດີນທາງມື້ນີ້ ຄິດເຫັນຈັ່ງໃດ? ຕື່ນເຕັ້ນແຮງ ຊິໄດ້ເມືອຫາຄົນທີ່ເຮົາຮັກ. ໄລຍະເວລາບໍ່ໄດ້ເມືອບ້ານ 3 ປີແລ້ວ. 3 ປີແລ້ວບໍ່ໄດ້ເມືອບ້ານ? ແມ່ນ 3 ປີແລ້ວ ແຕ່ເມືອລອບນີ້ມີທັງຜົວເມືອນຳພີ່ນ້ອງເອີຍ ມີທັງລູກເມືອນຳເດ້. ປົກກະຕິຊິເມືອກໍເມືອຜູ້ດຽວ. ນີ້ຄືການເປີດໂຕເລີຍ. ແມ່ນ. ນີ້ເນາະພີ່ນ້ອງເນາະ ມື້ນີ້ບ່າວສົມໝາຍໄດ້ເປີດໂຕເລີຍເນາະພີ່ນ້ອງເນາະ ໃຫ້ພີ່ໆ FC ໄດ້ຮູ້ເນາະພີ່ນ້ອງ ທຸກຄົນໄດ້ຮູ້ໄດ້ເຫັນເນາະວ່າ ນີ້ຄືແມ່ຂອງລູກຂອງບ່າວສົມໝາຍເນາະພີ່ນ້ອງເນາະ. ນີ້ ຕື່ນເຕັ້ນແຮງ ຊິເມືອຢູ່ບ້ານແລ້ວ. ນີ້ເນາະ ດຽວເພິ່ນໃຫຍ່ກໍຊິເອົາມາລົງມາຮຽນຢູ່ພີ້ ແຕ່ຕອນນີ້ເອົາເມືອໃຫ້ອີ່ແມ່ລ້ຽງກ່ອນ. ຮຽນຢູ່ພີ້ກັນ. ແມ່ນ ຊິມາຮຽນຢູ່ພີ້ ແຕ່ວ່າຖາມວ່າເປັນຫຍັງຄືບໍ່ລ້ຽງຢູ່ກຸງເທບ ກໍຄືແບບວ່າຖາມວ່າລ້ຽງໄດ້ບໍ່ ເຈົ້ານາຍເພິ່ນກໍໃຫ້ລ້ຽງ ແຕ່ວ່າບໍ່ໄຫວ ເຮົາຊິເຮັດງານໄປນຳ ລ້ຽງລູກໄປນຳ ມັນເມື່ອຍ ນະ. ແຕ່ຖາມວ່າເອົາເມືອໃຫ້ແມ່ລ້ຽງ ເຮົາກໍຝາກເງິນໃຫ້ຈັ່ງຊີ້ນະ ຝາກເງິນໃຫ້ ພໍອາຍຸຈັກ 3 ປີບໍ່ ເຮົາຄ່ອຍເອົາລົງມາຊີ້ນະ. ເນາະ. ເຈົ້ານາຍເພິ່ນກໍຄິດຢູ່ເດ້ວ່າ ເພິ່ນກໍບໍ່ຢາກໃຫ້ເອົາເມືອນະ. ເນາະ. ເພິ່ນບໍ່ຢາກໃຫ້ເອົາເມືອເລີຍແຫຼະ ເພິ່ນຢາກໃຫ້ຢູ່ພີ້ ເພິ່ນກໍຊິລ້ຽງຊ່ອຍ ກໍຍອມຮັບວ່າເຈົ້ານາຍເພິ່ນດີເດ້. ເນາະ. ດີອີ່ຫຼີ. ເວລາການເມືອແບບນີ້ນະ ເຈົ້ານາຍສົ່ງຄ່າລົດບໍ່? ສົ່ງ. ໂອ້ ເພິ່ນສົ່ງເນາະ. ເປັນໃດກັບທີ່ວ່າກັບແຮງງານຂະເໝນທີ່ວ່າຖິ້ມການຖິ້ມງານ ແລະ ບໍ່ຢາກເຮັດງານ ຢາກເຮັດການຢູ່ໃນປະເທດໄທ ສາບແຊ່ງປະເທດໄທ ແລະ ຄົນລາວຄິດເຫັນຈັ່ງໃດ ຄືແຮງງານຄືເຮົານີ້? ດີໃຈແຮງ. ເຂົາວ່າເຮົານີ້ໄດ້ເປັນແຄ່ຂີ້ຂ້າ ໂອ້ຍ ເປັນທາດຮັບໃຊ້ຂອງຄົນໄທ ປະມານນີ້. ບໍ່ໄດ້ເປັນຂີ້ຂ້າເດ້ ເຮົາມາເຮັດງານກໍໄດ້ເງິນ. ນີ້ເນາະ ຟັງຈາກປາກ ສິ້ນເດືອນມາກໍໄດ້ເງິນ ເພິ່ນຊິເປັນຂີ້ຂ້າໄດ້ຈັ່ງໃດ? ເຮົາເຮັດງານແລກເງິນ ເຮົານະໃຊ້ເຫື່ອແລກເງິນ ແຕ່ເພິ່ນນະໃຊ້ເງິນແລກເຮົາ ມັນແບບວ່າຄ້າຍໆກັບວ່າຈັ່ງໃດອະ ມັນແບບວ່າແລກກັນຫັ້ນນະ ເຂົາບໍ່ໄດ້ເອີ້ນວ່າຂີ້ຂ້າ. ສຳລັບໂຕເຮົາບໍ່ໄດ້ເອີ້ນຂີ້ຂ້າເດີ. ກໍຄືມີຄົນລາວບາງກຸ່ມຫັ້ນເນາະ ມັກເວົ້າ ມັກວ່າໃຫ້ເຮົານີ້ແບບເປັນຂີ້ຂ້າເພິ່ນ. ໂອ້ ຄົນລາວບາງຄົນສົງໄສແບບວ່າເຂົາບໍ່ໄດ້ມາເຮັດງານຢູ່ໄທ ເຂົາກໍເລີຍບໍ່ຮູ້. ແມ່ນ. ແຕ່ສຳລັບຂ້ອຍ ຊີວິດຂ້ອຍຢູ່ ມີກິນມີໃຊ້ທຸກມື້ນີ້ກໍເພາະປະເທດໄທ. ຖ້າບໍ່ມີປະເທດໄທ ຊີວິດຂ້ອຍກໍຄືບໍ່ດີຂຶ້ນຫັ້ນນະ. ອັນນີ້ຄືເວົ້າຄວາມຈິງ. ຄືໄດ້ທຸກຢ່າງກໍເພາະປະເທດໄທ. ແມ່ນ. ລືມຕາໄດ້ ອ້າປາກໄດ້ກໍເພາະປະເທດໄທ. ຂີ້ຂ້າກໍບໍ່ເປັນຫຍັງ ແຕ່ມີເງິນເຕັມກະເປົາ. ເອົາອີ່ ນີ້ເນາະ ຝາກຄຳນີ້ນັ້ນໄປເຖິງພວກທີ່ວ່າຂະເໝນເນາະ ຢາກຖິ້ມການຖິ້ມງານ ການລາງານເມືອບ້ານເນາະ. ຕອນນີ້ຂະເໝນບໍ່ມີສິດເຂົ້າມາປະເທດໄທແລ້ວເນາະ ມີແຕ່ຄົນແຮງງານພະມ້າ ລາວ ຫວຽດນາມເນາະ ທີ່ວ່າ ທີ່ສາມາດເຂົ້າມາເຮັດງານໃນປະເທດໄທໄດ້ເນາະ. ຢາກຝາກເຖິງຫຍັງກັບພວກທີ່ແຮງງານຂະເໝນເນາະ? ກັບໄປໂລດ ຄົນລາວຊິໄດ້ມາຫຼາຍໆ ເນາະ. ຕອນນີ້ຄົນລາວຫຼັ່ງໄຫຼກັນເຂົ້າມາ. ແມ່ນ ກັບໂລດ. ຕອນນີ້ຄົນລາວກຳລັງຫຼັ່ງມາຢູ່ເຕັມຢູ່. ບາງຄົນກໍເຮັດບັດມາຢູ່ ຍາດພີ່ນ້ອງພອນກໍເຮັດບັດມາຢູ່ເດ້. ອໍ ເນາະ. ຈັ່ງໃດກໍບໍ່ໄປປະເທດອື່ນຢູ່ແລ້ວ? ບໍ່ ຊິຢູ່ໃນປະເທດໄທກັບປະເທດລາວນີ້. ໂອ້. ຄັນຕາຍກໍຂໍຕາຍຢູ່ສອງປະເທດນີ້. ອໍ ນີ້ເນາະ ຄືຟັງຈາກປາກຂອງເພິ່ນແລ້ວເນາະພີ່ນ້ອງ ຕາຍກໍຕາຍ ຂໍຕາຍຢູ່ສອງປະເທດນີ້ເນາະ ເພາະວ່າປະເທດໄທນີ້ເປັນບ້ານຫຼັງທີສອງ. ແມ່ນ. ປະເທດລາວຄືປະເທດເກີດ ປະເທດໄທຄືປະເທດເຮັດໃຫ້ຊີວິດຄອບຄົວປ່ຽນແປງ ມີຢູ່ມີກິນ. ອໍ ນີ້ແຫຼະ ນີ້ເນາະພີ່ນ້ອງ ຟັງຈາກປາກເພິ່ນແລ້ວ ແລ້ວກໍມີລູກນີ້ເດ້ ມີລູກນີ້ກໍມີເພາະປະເທດໄທເດ້ ບໍ່ໄດ້ມີເພາະປະເທດລາວເດີ ລູກຂ້ອຍນີ້ມີເພາະປະເທດໄທນະຈ໊ະ. ອໍ ເພາະວ່າເມືອບ້ານແຕ່ລະເທື່ອກໍເມືອຄົນດຽວຫັ້ນນະ ບໍ່ເຄີຍມີຜົວເມືອນຳ. ບັດທີນີ້ມາໜຶ່ງກັບສາມ. ແມ່ນ ມາໜຶ່ງກັບສາມ. ໂອ້ ມາເຊີໄພພໍ່ກັບແມ່ ເອົາຫຼານຊາຍໄປຝາກພໍ່ກັບແມ່. ນີ້ເນາະພີ່ນ້ອງ ນີ້ຄືຄວາມຝັນຂອງເພິ່ນເນາະ ຄວາມຝັນທີ່ເພິ່ນເອົາ ນີ້ແຫຼະຄື ຄືວ່າລາງວັນ ເງິນລ້ານນີ້ ເງິນລ້ານເດ້ນີ້ ລາງວັນຍິ່ງໃຫຍ່ເນາະ. ເງິນລ້ານນີ້. ເງິນລ້ານນີ້. ເປັນໃດບັກຫຼ້າ ດີໃຈບໍ່ບັກຫຼ້າ ໄດ້ກັບບ້ານເນາະ? ດີໃຈ. ນີ້ກໍເນາະພີ່ນ້ອງເນາະ ຂອບມຸກຂອບຄຸນພີ່ໆນ້າໆ ຄົນໄທທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວສົມໝາຍເນາະ. ຝາກຕິດຕາມດ້ວຍນະຄະ. ຝາກເປັນກຳລັງໃຈເນາະພີ່ນ້ອງເນາະ. ຝາກຕິດຕາມດ້ວຍນະຄະ. ຜູ້ໃດຢາກສະໜັບສະໜູນກໍຝາກກົດໄລ ກົດໄລ ກົດແຊ ກົດແຊ ກົດຕິດຕາມດ້ວຍນະຈ໊ະ. ຫຼືວ່າສະໜັບສະໜູນກໍເບິ່ງໂຄສະນາເນາະ. ແມ່ນ. ເບິ່ງໂຄສະນາໃຫ້ຈົບ ນີ້ກໍເປັນການສະໜັບສະໜູນຂອງບ່າວສົມໝາຍແຫຼະເນາະພີ່ນ້ອງ ນີ້. ລູກຊາຍເປັນຍັງໄງລະຄະ ເໝືອນໃຄ ເໝືອນພໍ່ເໝືອນແມ່. ບາຍບາຍລູກ ບາຍບາຍເດີ. ພີ່ໆກໍຢາກເຫັນເນາະວ່າມີມື້ນີ້ແຫຼະ ບ່າວສົມໝາຍໄດ້ເປີດເນາະພີ່ນ້ອງເນາະ ເປີດໂຕເນາະ ເປີດໂຕເປັນທີ່ລຽບຮ້ອຍເນາະພີ່ນ້ອງ. ກໍເຫັນເປັນທີ່ລຽບຮ້ອຍເນາະພີ່ນ້ອງ ສົ່ງກຳລັງໃຈໃຫ້ກັນແດ່ເດີຄັບ. ຝາກກົດໄລກົດແຊກົດຕິດຕາມເນາະພີ່ນ້ອງ. ກໍເດີນທາງກັບບ້ານເນາະ ດຽວຊິຮອດມຸກດາຫານ ບ່າວສົມໝາຍຊິອັບເດດໃຫ້ເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ຖ້າລຸ້ນກັນວ່າຊິຮອດຈັກໂມງຈັກໂມງເນາະພີ່ນ້ອງ ປະມານອອກລົດຈາກນີ້ ປະມານຕີ 5 ຫຼື 6 ໂມງ. ຮອດພຸ້ນປະມານຕີ 5 6 ໂມງເນາະ. ກໍຊິໄປອັບເດດຢູ່ມຸກດາຫານອີກຮອບໜຶ່ງເນາະພີ່ນ້ອງເນາະ. ແລ້ວກໍຊິໄປຫາຣີວິວແຖວບ້ານເຮົາ ບ້ານນອກເຮົາແຫຼະເນາະພີ່ນ້ອງ ວ່າການເປັນຢູ່ຂອງບ້ານນອກເປັນຈັ່ງໃດຈັ່ງໃດເນາະ ຊົນນະບົດ ຊິຄືສະໄໝປະເທດໄທ 50 ປີ ຫຼືວ່າ 60 ປີເມື່ອກ່ອນບໍ່ເນາະພີ່ນ້ອງເນາະ. ນີ້ ເອົາເນາະພີ່ນ້ອງ ຄລິບນີ້ກໍຝາກກົດໄລກົດແຊກົດຕິດຕາມເນາະພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະຫວັດດີຄັບຜົມ.